ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ເອົາ ມື້ນີ້ມາພົບມາພໍ້ກັບສາວຊີເນາະທຸກຄົນ. ກ່ອນຈະໄປທຳງານ ມາໂອ້ລົມກັນເລັກນ້ອຍເນາະທຸກຄົນ. ມື້ນີ້ກໍຈະມາເວົ້າເລື່ອງກ່ຽວກັບ YouTube ເນາະທຸກຄົນ. YouTube ທີ່ຫຼາຍໆຄົນກະໄປເຮັດຊ່ອງເນາະ, ບໍ່ວ່າຈະເປັນສາຍກິນ ສາຍທ່ອງທ່ຽວເນາະ, ສາຍເຮຮາ ສາຍປາຕີ້ ສາຍແບບ ສາຍບຸນ ສາຍອີ່ຫຍັງຫຼາຍໆຢ່າງເນາະທຸກຄົນ. ອາຊີບນີ້ ຄົນໄທຫຼາຍຄົນນີ້ ບໍ່ໄດ້ເອົາເປັນອາຊີບຫຼັກນະ ວ່າໄດ້ກະທຸກຄົນ, ແບບເອົາເປັນອາຊີບເສີມເນາະ ອາຊີບເສີມ ເພາະວ່າມັນບໍ່ໝັ້ນຄົງທຸກຄົນ. ແຕ່ເລື່ອງໄດ້ເງິນນີ້ມັນໄດ້ເນາະ, ແຕ່ວ່າມັນກໍມີ FC ທາງຝັ່ງໄທກໍເຄີຍບອກສາວຊີມາຢູ່ເນາະວ່າ ຄັນວ່າຊິເຮັດຊ່ອງທາງ YouTube ນີ້ ຢ່າເຮັດເປັນອາຊີບຫຼັກເນາະ ໂດຍທີ່ບໍ່ມີອາຊີບອື່ນເລີຍເນາະທຸກຄົນ. ແບບວ່າໄປເຮັດຢ່າງອື່ນກໍແບບໄປເຮັດເສີມ ໂດຍທີ່ເອົາອັນນີ້ເປັນຫຼັກທຸກຄົນ. ຄືຄັນແບບສາຍທາງນີ້ນະ ມັນໄດ້ຈິງເນາະທຸກຄົນ, ມັນແບບເງິນໃນອາກາດເນາະທຸກຄົນ ວ່າໄດ້ກັນເນາະ. ເຮົາກໍແບບວ່າ FC ເຂົ້າມາເບິ່ງ ເຂົ້າມາຮັບຊົມເນາະທຸກຄົນ, ແບບວ່າບໍ່ຂ້າມໂຄສະນາຈັ່ງຊີ້ນະ ເຮົາກໍໄດ້ຫຼຽນເນາະທຸກຄົນ. ຫຼຽນມັນກໍວິ້ງເນາະ ຄັນວ່າ FC ເບິ່ງໃຫ້ຈັ່ງຊີ້ນະ. ນັ້ນແຫຼະ. ແລ້ວບັດນີ້ພໍມື້ໃດມື້ໜຶ່ງ ເຮົາບໍ່ສະບາຍ ຫຼືວ່າເຮົາອີ່ຫຍັງ ເກີດອີ່ຫຍັງກໍແລ້ວແຕ່ຂຶ້ນກັບເຮົາ ທີ່ເຮົາບໍ່ໄດ້ໄປຖ່າຍຄລິບ ມັນກໍບໍ່ມີຫຼຽນ ມັນກໍບໍ່ວິ້ງ ມັນກໍບໍ່ມີເງິນເຂົ້າຈັ່ງຊີ້ນະທຸກຄົນເນາະ. ແຕ່ວ່າຄົນໄທຫຼາຍໆຄົນນີ້ເພິ່ນບອກວ່າ ເປັນອາຊີບເສີມ ເປັນອາຊີບຫຼັກບໍ່ໄດ້ ເພາະວ່າມັນບໍ່ໝັ້ນຄົງ. ທຸກຄົນຄິດແນວໃດກັບຄຳນີ້ເນາະ ທີ່ເຂົາເຈົ້າເວົ້າມາວ່າມັນບໍ່ແມ່ນ ເອີຍ ມັນບໍ່ໝັ້ນຄົງຫັ້ນນະທຸກຄົນ. ຄືຄຳວ່າບໍ່ໝັ້ນຄົງນີ້ ມັນກະ ສຳລັບສາວຊີ ມັນກະມີສ່ວນຖືກເລີຍແຫຼະເນາະ ເພາະວ່າອັນນີ້ມັນບໍ່ແນ່ນອນໃນຊ່ອງນະທຸກຄົນ, ກົດເກນມັນຫຼາຍເນາະ ແລ້ວກະກົດມັນກະຫຼາຍ. ພໍເຮົາເຮັດຜິດກົດຜິດອີ່ຫຍັງຂອງເຂົາ ຫຼືວ່າຕິດລິຂະສິດອີ່ຫຍັງນີ້ ມັນປິດໂຄສະນາ ເຮົາກໍບໍ່ໄດ້ເງິນເນາະ. ລ່າສຸດນີ້ທຸກຄົນເຫັນບໍ່ ຢູທູບເບີດັງຫຼາຍຄົນ ສາຍບຸນອີ່ຫຍັງໃນໝູ່ບ້ານສາວຊີຫັ້ນນະ, ໝູ່ບ້ານສາວຊີ ເພາະວ່າເຂົາເຮັດຢູທູບເບີແບບເປັນສາຍບຸນຫຼາຍເນາະທຸກຄົນ. ລ່າສຸດກໍຖືກປິດໄປຫຼາຍຊ່ອງແລ້ວເນາະທຸກຄົນເນາະ, ຊ່ອງໃຫຍ່ໆກໍປິວໄປ ບໍ່ຮູ້ວ່າປິວດ້ວຍສາເຫດທີ່ວ່າຜິດກົດຊຸມຊົນເຂົາ ຫຼືວ່າປິວເພາະຢ່າງອື່ນເນາະທຸກຄົນ. ກະເວົ້າຍາກເນາະທຸກຄົນ ເພາະດຽວນີ້ຫະ ຈະວ່າມິດສາຊີບແມ່ນພວກອັນອີ່ຫຍັງກໍ ພວກສະແກມເມີອີ່ຫຍັງຫັ້ນນະທຸກຄົນ. ບາງເທື່ອມັນ ຈັກຊິວ່າຈັ່ງໃດເນາະ ມັນປິວໄປຫຼາຍຊ່ອງແລ້ວ, ຊ່ອງໃຫຍ່ໆກໍຍັງໂດນເນາະທຸກຄົນເນາະ, ຊ່ອງແບບດັງໆໃຫຍ່ໆ ທຸກຄົນເຫັນເບິ່ງຂ່າວຫັ້ນນະ ປິວໄປຫຼາຍຊ່ອງ. ບາງເທື່ອກໍໄປຈ້າງຄົນກູ້ຄືນມາເນາະ, ບາງຊ່ອງກໍໄດ້ ບາງຊ່ອງກໍບໍ່ໄດ້ເນາະທຸກຄົນ. ຄົນໃນໝູ່ບ້ານທີ່ເຮັດແບບເປັນສາຍບຸນເນາະ ກໍຖືກປິດໄປຫຼາຍເນາະ, ແບບມັນກໍຈະ ມັນຖືກປິດນະ ມັນບໍ່ແມ່ນວ່າມັນບໍ່ແຈ້ງ ບໍ່ແມ່ນວ່າມັນບໍ່ບອກເດ້ທຸກຄົນ. ບາງຄົນກໍແບບວ່າຖືກແຮັກໄປ ຖືກປິດໄປຈັ່ງຊີ້ ຖືກປິດດ້ວຍອັນເຮົາຜິດກົດເຂົາກໍມີເນາະທຸກຄົນ. ຄືກົດເຟສບຸກນີ້ມັນລະອຽດອ່ອນແຮງເນາະທຸກຄົນ. ຄັນວ່າເດັກນ້ອຍນີ້ກະບໍ່ໄດ້ເດ້ທຸກຄົນ, ແບບເດັກນ້ອຍນ້ອຍແຮງອີ່ຫຼີ ເຂົາເຮັດນັ້ນເຮັດນີ້ໂດຍທີ່ບໍ່ມີເຈົ້າຕົວເຈົ້າຂອງຊ່ອງ ແບບເຫັນໜ້າແບບຜູ້ໃຫຍ່ຫຍັງ ມັນກະຕິດເຫຼືອງໄປເນາະທຸກຄົນ. ເຫັນບໍ່ ສາວສີຖ່າຍຫຼານເນາະ ທີ່ໄປຫຼິ້ນນ້ຳນຳກັນຢູ່ອັນໃນໜອງສານະທຸກຄົນ. ກໍໃສ່ເສື້ອປົກກະຕິເນາະ ແຕ່ວ່າສາວສີອອກຈາກກ້ອງເນາະ ຖ່າຍເອົາແຕ່ຫຼານ ສຸດທ້າຍມັນກໍຕິດເຫຼືອງ. ຂະໜາດເດັກນ້ອຍແຄ່ນັ້ນນະ ຄັນແບບໄປແກ້ເສື້ອ ຫຼືວ່າສົມມຸດວ່າມັນຈະຖືເປັນແບບອັນເດັກນ້ອຍຍັງເປັນເຍົາວະຊົນຢູ່ເນາະ ແລ້ວກະອັນ ຄັນແບບເຮົາອັນ ໄປຂ້າສັດອີ່ຫຍັງບໍ່ ຫຼືວ່າຂັງສັດ ເຮົາຖ່າຍຈັ່ງຊີ້ ມັນກໍບອກວ່າທາລຸນເນາະ ມັນຫາວ່າທາລຸນສັດ ທາລຸນເດັກນ້ອຍ ແບບມັນຫຼາຍຢ່າງຫັ້ນນະທຸກຄົນ. ແລ້ວກະສຽງເພງເນາະ ຕິດລິຂະສິດຫຼາຍນີ້ ມັນກໍປິດໄປ. ຄືຂອງສາວສີນີ້ ເມື່ອກ່ອນນີ້ ມັນຖືກປິດໂຄສະນາເນາະທຸກຄົນເນາະ ແຕ່ວ່າຂອງສາວສີນີ້ຫາ ເວລາສາວສີລົງໄປແລ້ວ ສາວສີຈະໄປຕວດສອບເບິ່ງເນາະທຸກຄົນ ບໍ່ຮອດອາທິດຊ້ຳ ມັນກໍຈະຕວດສອບເນາະ ບາງເທື່ອມັນກໍຕິດເຫຼືອງ ຄັນແບບຮ້າຍແຮງມັນຕິດແດງເນາະທຸກຄົນ. ມັນເຕືອນຫຼາຍເທື່ອ ແຕ່ວ່າສາວສີຈະລົບເນາະ ສາວສີບໍ່ໄດ້ໄປເສຍດາຍດອກຄລິບນະ ແມ້ຈະຖ່າຍຍາກຫຼືອີ່ຫຍັງກໍຕາມ ມັນຕິດເຫຼືອງຂຶ້ນມານີ້ ສາວສີລົບໂລດເນາະ ລົບຖິ້ມໄປເລີຍ ບໍ່ໄດ້ເອົາມາລົງໃນຊ່ອງອີກ. ແຕ່ອັນນີ້ສາວສີວ່າຕັດບັນຫາສຸດໆແລ້ວກໍຄືລົບເນາະທຸກຄົນ. ແລ້ວກະຜ່ານໄປ ຄລິບປີທີ່ແລ້ວ ສາວສີຍັງຫາເລື່ອນເບິ່ງເບິດເລີຍເນາະ ເພາະວ່າຢ້ານຊ່ອງມັນມີບັນຫານະທຸກຄົນ. ເຫັນອັນຢູທູບດັງເນາະ ຫຼາຍຄົນຫັ້ນນະທຸກຄົນ ປິດໄປສາມຊ່ອງສີ່ຊ່ອງ ຄົນໃນບ້ານກໍຄືກັນເນາະ ຄົນໃນບ້ານກໍປິດເນາະ. ລ່າສຸດເຫັນບ່າວຕຽງທອງເພິ່ນເອົາລົງເນາະ ກໍຍັງຖືກປິດທຸກຄົນ. ບ່າວຕຽງ ບ່າວລີເນາະ ຖືກປິດໄປຫຼາຍຊ່ອງເນາະທຸກຄົນ. ແບບວ່າເພິ່ນກໍໄປຊ່ວຍເຫຼືອເນາະ ແບບເປັນພວກສາຍບຸນຫັ້ນນະ ຊ່ວຍເຫຼືອເດັກນ້ອຍ ແບບໄປຖ່າຍເດັກນ້ອຍຈັ່ງຊີ້ນະ. ຢ້ານແບບເປັນເດັກນ້ອຍຍັງເຍົາວະຊົນຢູ່ເນາະທຸກຄົນ. ບາງເທື່ອເຂົາໄປນັ່ງຂາຍຂອງບໍ່ ຫຼືວ່າເຂົາແບບໄປແບກໄປຫາບຈັ່ງຊີ້ນະ ເຮົາຖ່າຍກໍຢາກຖ່າຍໃຫ້ຄົນເຫັນແບບວ່າ ຄົນໃນອັນຊົນນະບົດເຂົາຢູ່ແບບນີ້ ການໃຊ້ຊີວິດເຂົາແບບນີ້ ເຮົານະຢາກຖ່າຍໃຫ້ຄົນເຫັນແບບນີ້. ແຕ່ວ່າກົດຂອງເຟສບຸກເພິ່ນນະ ເພິ່ນກໍເຫັນວ່າ ເຮົາໃຊ້ງານເດັກນ້ອຍ ຫຼືວ່າທາລຸນເດັກນ້ອຍເນາະ ເຂົາຍັງເປັນເຍົາວະຊົນເນຍ ລະບົບມັນອ່ານຈັ່ງຊີ້ເນາະທຸກຄົນ. ບາງເທື່ອເຮົາຂັງໝູ ຂັງໝາ ຂັງເປັດ ຂັງໄກ່ນີ້ ເຮົາຖ່າຍລົງໄປນີ້ ເຂົາຍັງວ່າທາລຸນສັດເນາະ. ທີ່ຈິງບາງເທື່ອເປັນໝາເຮົາຂັງໄວ້ຈັ່ງຊີ້ນະ ມັນກະໂດນໄປຈັ່ງຊີ້ນະທຸກຄົນ. ມັນລະອຽດອ່ອນເນາະ ເລື່ອງອັນຢູທູບ ເຟສບຸກກໍຄືກັນເນາະ ຂອງສາວສີກໍຍັງໂດນເນາະທຸກຄົນ. ຢູທູບນີ້ກໍເຄີຍໂດນເນາະ ແຕ່ວ່າມັນປິດໂຄສະນາໄປພັກໜຶ່ງເນາະ ແລ້ວມັນກໍຄືນໃຫ້ ແລ້ວມັນກໍເປັນໆຫາຍໆຫັ້ນນະທຸກຄົນ. ມັນເປັນຫຼາຍຊ່ອງຊ່ວງທີ່ມັນຕວດສອບເມື່ອກີ້ນີ້ເນາະ ແລ້ວກະອັນເຟສບຸກຕອນນີ້ກໍຍັງຕິດເຫຼືອງຢູ່ເນາະທຸກຄົນ. ປີໜຶ່ງທີ່ມັນຈະປົດໃຫ້ເນາະທຸກຄົນ. ສາວສີກະລໍເວລາເນາະທຸກຄົນເນາະ. ແຕ່ກະຝາກໃຫ້ທຸກຄົນເນາະ ກົດໄລກົດແຊ ກົດຕິດຕາມອີ່ຫຍັງໃຫ້ແດ່ເນາະ ເພື່ອເປັນກຳລັງໃຈ ເພື່ອໃຫ້ອັນນີ້ມັນດີຂຶ້ນວ່າໃດກັນເນາະ. ນັ້ນແຫຼະທຸກຄົນ ກໍເລີຍວ່າ ອັນຫຼາຍໆຄົນກໍບອກວ່າ ອັນເຕືອນນະ ເຕືອນສາວສີເນາະ ວ່າຢ່າເອົາແບບເປັນອາຊີບຫຼັກເດີ ຖ່າຍໄດ້ ຫຼິ້ນໄດ້ ແຕ່ໃຫ້ມັນເປັນອາຊີບເສີມ. ເຮົາຕ້ອງເຮັດຢ່າງອື່ນທີ່ເປັນອາຊີບຫຼັກກວ່າອັນເຮັດອັນນີ້ຫັ້ນນະທຸກຄົນ. ແຕ່ວ່າອັນນີ້ເພິ່ນກະຍອມຮັບຢູ່ວ່າມັນກະໄດ້ເງິນຫັ້ນແຫຼະທຸກຄົນເນາະ ໄດ້ເງິນ ແຕ່ວ່າມັນບໍ່ໝັ້ນຄົງກັບແບບນີ້ແຫຼະທຸກຄົນ. ໃນກົດເກນຂອງມັນນະ ບາງເທື່ອມັນປິດໄປເນາະ ເຮົາເຮັດມາເປັນ 5-6 ປີ 10 ປີ ເຮົາໃຊ້ເວລາເທົ່າໃດກວ່າຈະມີຜູ້ຕິດຕາມເນາະ ຜູ້ຕິດຕາມໄດ້ແບບເປັນເທົ່າໃດແສນນີ້. ຄືຊ່ອງສາວສີເຫັນບໍ່ທຸກຄົນ ສາວສີເຮັດມານີ້ບໍ່ແມ່ນ 4 ປີແລ້ວ ໄປຈັກ ຄົນຕິດຕາມຫາກໍໄດ້ 50,000 ໜຶ່ງ ກວ່າຈະໄດ້ແບບວ່າຜູ້ຕິດຕາມກັບມານີ້ເນາະ ແລ້ວວ່າມັນຫາຍໄປເລີຍນີ້ ເປັນໃຜກໍເສົ້າໃຈເນາະ. ຂະໜາດນີ້ເຫັນບໍ່ ຜູ້ຕິດຕາມຂອງສາວສີກໍບໍ່ຫຼາຍເນາະທຸກຄົນ. ບາງເທື່ອຖືກປິດໂຄສະນາໄປກໍນ້ອຍຄືກັນເນາະທຸກຄົນ ນ້ອຍຄືກັນ ເພາະເຮົາເຮັດມາກໍຫຼາຍປີຫັ້ນນະ. ກວ່າຈະໄດ້ສ່ຳນີ້ ຮ້ອນເນາະ ກວ່າຈະໄດ້ມາສ່ຳນີ້ນະທຸກຄົນ. ນັ້ນແຫຼະ ແຕ່ກະເປັນກຳລັງໃຈໃຫ້ທຸກຄົນເນາະ ທີ່ແບບເປັນສາຍຢູທູບ ສາຍອັນເຮັດທາງອອນລາຍຫັ້ນນະທຸກຄົນ. ເພາະວ່າສາວສີກໍເຮັດຢູ່ ແບບຖືກ ດົນຄືກັນຫັ້ນນະ ມັນກໍເລີຍແບບເຫັນອົກເຫັນໃຈເຂົ້າໃຈຫັ້ນນະທຸກຄົນ ວ່າມັນກໍເຊົາໄປຫຼາຍເຕີບເນາະ. ນັ້ນແຫຼະ ບໍ່ວ່າຈະແມ່ນຢູທູບ ເຟສບຸກກໍຄືກັນ ສາວສີເອງກໍຄືກັນ ຖືກຄືກັນເດີທຸກຄົນ ແຕ່ກໍລໍເວລາຄືກັນ ເຮົາກໍພະຍາຍາມແບບປະຄອງມັນໄປຫັ້ນແຫຼະເນາະ. ເອົ້າ ກໍມີສ່ຳນີ້ແຫຼະທຸກຄົນ ທີ່ຢາກມາເວົ້າເລື່ອງນີ້ກັນເນາະ ທີ່ວ່າມັນເປັນອີ່ຫຍັງ ມັນຄວນແຈ້ງບໍ່ ຫຼືວ່າມັນປິດໄປເລີຍ ມັນບໍ່ໄດ້ບອກວ່າມັນ ຄັນເຮົາຜິດກົດຂອງມັນເນາະ ຫຼືວ່າຕິດລິຂະສິດນະ ມັນແຈ້ງມາທຸກຄົນ ບໍ່ວ່າຈະເປັນເຟສບຸກ ຫຼືວ່າຢູທູບ ຫຼືອີ່ຫຍັງກໍແລ້ວແຕ່ ມັນຈະແຈ້ງເຕືອນຂຶ້ນມາເນາະ. ຄັນມັນແຈ້ງເຕືອນຂຶ້ນມານີ້ ເຮົາລົບອອກເລີຍ ບໍ່ຕ້ອງເສຍດາຍຄລິບເນາະທຸກຄົນເນາະ. ຍິ່ງແບບເປັນເພງລິຂະສິດອີ່ຫຍັງບໍ່ ຄັນມັນມີລິຂະສິດແລ້ວກະບໍ່ຕ້ອງໃຊ້ສຽງເພງນະທຸກຄົນເອີຍເນາະ. ເມື່ອກ່ອນນີ້ສາວສີກໍເຄີຍໃຊ້ ແຕ່ວ່າມັນຕິດລິຂະສິດ ສາວສີກໍຍັງລົບເນາະ. ນັ້ນແຫຼະ ອັນຢູທູບນີ້ຄືກັນ ຕິດລິຂະສິດ ເວົ້າແລ້ວກໍທຸກແພລດຟອມເນາະທຸກຄົນ. ມັນມີກົດເກນຂອງມັນເນາະ ມີກົດລະບຽບ ເວົ້າແລ້ວກໍເນາະ ແບບຄືເຮົາເຮັດວຽກເຮັດງານນີ້ເນາະ ຕາມແຕ່ລະອົງກອນບໍລິສັດກໍມີກົດລະບຽບເນາະທຸກຄົນ. ຢ່າວ່າແຕ່ອັນແພລດຟອມຕ່າງໆເລີຍເນາະ ຄືປົກກະຕິເຮົານີ້ມັນກໍຕ້ອງມີກົດເກນແຫຼະ ຄັນມັນບໍ່ມີນະ ມັນກໍມົ້ວອີ່ຕົວໄປເບິດ ທຸກຄົນເຂົ້າໃຈບໍ່? ມັນມົ້ວໄປເບິດເລີຍ ບໍ່ຈັກເອົາອີ່ຫຍັງລົງໄດ້ເນາະ ກໍໄດ້ເບິດຈັ່ງຊີ້ນະ. ນັ້ນແຫຼະ ບາງເທື່ອເຈົ້າເຮັດແນວໜຶ່ງ ຄົນທີ່ໄປຮັບຊົມເຂົາຕີຄວາມໝາຍໄປຈັ່ງໜຶ່ງເນາະ ເຂົາເບິ່ງໄປອີກແບບຈັ່ງຊີ້ນະເນາະທຸກຄົນເນາະ. ເອົາ ອັນນີ້ສາວສີກໍຈະໄປທຳງານແລ້ວທຸກຄົນ ຝາກອັນຕິດຕາມ ກົດໄລກົດແຊແດ່ເດີເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນ ບາຍບາຍ ສະບາຍດີ.